Khay yo ing pian yam puang lơi mon kơt wi la kơ bương. Chet ơi bun hôm nang ơi. ເປັນທຳມະຊາດທີ່ສຸດເລີຍໃນການເບິ່ງເຫັນໃນນີ້ເນາະ. ຫາເບິ່ງຍາກແລ້ວ ເຮືອນຄູ່ມື້ນີ້. Kơi tui ngặt đơ nô lĕ, lĕ bôn ngặt. Ngặt ăn tui. Thang năm nô kì ngặt lĕ. Nơ ba kì ngặt nơ. Ih, sơ bai đi hả bộ? Ih, sơ bai đi. Kang he đọ là bánh chuanh tui. ໃບອັນອື່ນທີ່ສາມາດຕົ້ມໄດ້ ເພື່ອຈະປັບລົດຊາດຂອງນ້ຳໃຫ້ມັນແຊບກວ່າເກົ່າ ຖ້າວ່າເຮົາຕົ້ມແບບນ້ຳສະອາດແບບນັ້ນ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງ ແລະ FC ທຸກຄົນທີ່ເຄົາລົບ ແລະ ຮັກແພງ. ຕອນນີ້ຜົມຍັງຢູ່ບ້ານລະລໍ ເມືອງສະໝວຍ ແຂວງສາລະວັນ. ໃນໝູ່ບ້ານນີ້ກໍອີກໝູ່ບ້ານໜຶ່ງທີ່ມີທຳມະຊາດອຸດົມສົມບູນ ແລະກະແຕ່ລະຫຼັງຄາເຮືອນຂອງເຂົາເຈົ້ານີ້ ບາງຫຼັງຄາ ບໍ່ແມ່ນແຕ່ລະຫຼັງຄາ ບາງຫຼັງຄາກໍຊິມີມຸງຫຍ້າເນາະ ກໍຍັງແບບຮັກສາວັດທະນະທຳເນາະ ທີ່ສືບທອດແຕ່ປູ່ຍ່າຕາຍາຍ ແລ້ວກໍບໍ່ແມ່ນວ່າເຂົາເຈົ້າບໍ່ມີເດ້ ແລ້ວກໍບໍ່ແມ່ນວ່າເຂົາເຈົ້າທຸກຍາກ ແຕ່ວ່າບາງໝູ່ບ້ານທີ່ເຮົາເຫັນເຂົາເຈົ້າມຸງດ້ວຍຫຍ້າ ຫຼືວ່າໃບຕອງຄໍນັ້ນ ກໍຄືເຂົາເຈົ້າຮັກສາເອກະລັກຂອງຊົນເຜົ່າປາໂກະເນາະ ຊົນເຜົ່າກະໂດເນາະ ທີ່ເປັນແບບເອກະລັກຂອງເຮືອນຊານບ້ານແປນແຕ່ປູ່ແຕ່ຍ່າ ສະໄໝແຕ່ກີ້ແຕ່ດຶກດຳບັນນະ ກໍຍັງມີໃຫ້ເຫັນຄູ່ມື້ນີ້ເນາະ. ນີ້ແຫຼະຄືໝູ່ບ້ານລະເຣາະ ແລ້ວກໍອ້ອມຮອບໃນບ້ານເພິ່ນກໍມີທຳມະຊາດທີ່ອຸດົມສົມບູນ ທຳມະຊາດທີ່ສວຍງາມເນາະ ຫາເບິ່ງຍາກແລ້ວຄູ່ມື້ນີ້. ອີ່ໝໍສະບາຍດີຫະໂບ? ອີ່ໝໍສະບາຍດີ. ກາງແຮດອອກລະເບັງຊວຍເຕີຍ ບຸຍແຮດມາ ບຸຍບົບສຽດ. ເອົາ ເຮົາຖາມວ່າສະບາຍດີ ບໍ່ໄດ້ເຈັບໄຂ້ໄດ້ປ່ວຍບໍ່ໃນເຮືອນຊານບ້ານແປນເນາະ. ໂອເຄ ໂອເຄ ແຊບບໍ່? ເອົາແວ່ນແຮດ ແຊບບໍ່? ອັນປລອກ ດົງເນົາກັດເນາະ. ອໍ ກໍຕ້ອງຄືເລີຍ ອໍ ເອົາມາ ລາວດອນກັດດົງດອກ ກັດ ມາຫວຽດນາມດອກລະຈະ ຈະຫຍ້າເລີຍ ຫຍ້າກໍກ່ອນກໍບໍ່ເດ້. ອໍ ກິນດຸງໄມ້ກັດເນາະ. ດຸງອາໄກ່ຍ່ອງ. ອໍ ເຮືອນພໍ່ເຖົ້ານີ້ ດຸງອາໄກ່ຄົນແກ້ວ ໄຟໄໝ້ ເພາະວ່ານີ້ທີມງານເພິ່ນຖາມວ່າເຮືອນຜູ້ໃດໄຟໄໝ້ຢູ່ນີ້ ແລ້ວກະພໍດີພໍ່ເພິ່ນ ພໍ່ເພິ່ນບໍ່ຮູ້ພາສາລາວເນາະ ແຕ່ວ່າຮູ້ພາສາຫວຽດ ເພິ່ນກໍເລີຍເວົ້າໃສ່ທີມງານພາສາຫວຽດ ພາສາ ບັດນີ້ທີມງານເພິ່ນບໍ່ຮູ້ພາສາຫວຽດເນາະ ເພິ່ນວ່າ 2 ໂມງຕອນແລງ ຫຼືວ່າຕອນບ່າຍ ບ່າຍ 2 ໂມງກໍໄຟໄໝ້. ອາໄກ່ຕະໝອດກໍອັດເນາະ ຈະເປັນເຮືອນລູກຊາຍເພິ່ນ ເຮືອນທີ່ໄຟໄໝ້ຈະເປັນເຮືອນແບບນີ້ໄດ໋ ມຸງໃບຕອງຄໍນີ້ ອັນນີ້ຈະເປັນເຮືອນເກົ່າແກ່ ເຮືອນສະໄໝພໍ່ແມ່ ສະໄໝແຕ່ກີ້ນີ້ ນີ້ແຫຼະເຮືອນພໍ່ເຖົ້ານີ້ແຫຼະ. ດຸງງາຍນີ້ເນາະ ໂຍລະຣະນົນແຫຼະ ອອກແກະເອົາເລີຍແມ່ ກາງໂກນແດ່ ຕົງເອົາເລີຍຍ່ອງ. ອັນນີ້ເຂົາເຈົ້າມັດເບິ່ງເດີທຸກຄົນ ຊິຢືດກ້ອງໃຫ້ທຸກຄົນເບິ່ງ ເຂົາເຈົ້າບໍ່ໄດ້ໃສ່ລວດໃດ ແຕ່ວ່າເອົາຕອກອັນນີ້ມັດນີ້ ໂອ້ ນີ້ ຂຶ້ນທາງເທິງພຸ້ນເລີຍ ປະມານນີ້ເດ້ ເພິ່ນເອົາ ແລ້ວກໍໂຕນີ້ກໍຈະເປັນຫວາຍເດ້ເນາະ. ອັນນີ້ເຢັນກຶບເລີຍ ກໍເຊະກໍມາບໍ່ ນາອາລຸ ນາໂຮຍໄທຫຼຽມປວງ ກໍເຊະກໍມາ ປັດກໍມາ ປັດກໍມາ ອາລຸ. ອໍ ມັນໂດບໍ່ໄຂ່ແວ ເອ້ມາຍ ໂອ້ 10 ປີພຸ້ນແຫຼະນະ ປວນຍາກໍມາ ອໍ ປວງດອກ 10 ປີຫຼື 10 ບໍ່? ກຳລັງຖຽງກັນແຫຼະ ພໍ່ເຖົ້າກັບແມ່ເຖົ້າວ່າເນາະ. ໂຕນີ້ຈະເປັນປະມານ 10 ປີພຸ້ນແຫຼະ ດົນທີ່ຫຼັງຄາເຮືອນມຸງດ້ວຍໃບຕອງຄໍນະ. ແຕ່ບາງຫຼັງຄານີ້ເຂົາເຈົ້າ ເຮົາໄປເຂດຊົນນະບົດ ເຂົາເຈົ້າມຸງດ້ວຍຫຍ້າຄັດຫຍ້າຄາ ແຕ່ວ່າອັນນີ້ເຂົາເຈົ້າມຸງໃບຕອງຄໍ. ອໍ ເລີ ເພິ່ນວ່າເຮືອນນີ້ເພິ່ນຕັ້ງແຕ່ ເຮັດຫັ້ນນະ. ເລີ່ມການປູກການສ້າງບ້ານນີ້ກໍໄດ້ປະມານ 10 ປີແລ້ວ ແຕ່ວ່າຫຼັງຄານີ້ 6 ປີ ເພິ່ນຕ້ອງໄດ້ປ່ຽນ ຫຼືວ່າ 7-8 ປີກໍຕ້ອງໄດ້ປ່ຽນອີກ. ຄືເວົ້າໄດ້ທຸກຄົນ ຖ້າວ່າຊິໃສ່ກະເບື້ອງກໍໄດ້ເນາະ. ນີ້ເພິ່ນກໍມີກະເບື້ອງ ຫຼືວ່າຕໍ່ໄປເພິ່ນກໍຈະປ່ຽນເນາະ ປ່ຽນຈາກໃບຕອງຄໍ້ຕົວນີ້ ເພິ່ນກໍມາປັບປ່ຽນເປັນກະເບື້ອງ. ແຕ່ວ່າຄືຊິບໍ່ເຢັນສ່ຳຕົວນີ້ ແລະ ການເບິ່ງເນາະ ການຊົມກໍບໍ່ເປັນທຳມະຊາດປານໃດເນາະ. ນີ້ໜ້າຈະຫາຍາກແຫຼະ ຫາຍາກຫຼາຍ ໃນການໄປເອົາໄປຕັດພຸ້ນ ຂຶ້ນພູຂຶ້ນຜາພຸ້ນລະເນາະ. ໃນການໄປຕັດໄປເກັບ ມັນກໍຍາກທີ່ຈະເກັບໄດ້ ການຕັດໄດ້ ການຊອກຫາມາໄດ້ ມັນຍາກຫຼາຍ. ກໍເພາະສະນັ້ນເພິ່ນຕ້ອງສັ່ງມາກະເບື້ອງນັ້ນ ແລ້ວກໍປ່ຽນແຜ່ນເປັນມຸງດ້ວຍກະເບື້ອງເນາະ ຫຼັງຄານີ້ ປະມານນີ້. ຄືຫຼັງນັ້ນກໍມຸງດ້ວຍໃບຕອງຄໍຄືກັນເລີຍ. ສຸດຍອດ ບ້ານເພິ່ນນີ້. ອໍ ເດີແຈ້ ເຮົາຖາມວ່າເຮັດຫຍັງພໍ່ເຖົ້າ ເພິ່ນວ່າຕົ້ມນ້ຳ ຈະເປັນນ້ຳຊາ. ແຈ້ກໍຄືນ້ຳທີ່ເຮົາຕົ້ມສຸກແລ້ວນີ້. ເອົາໄປໃສ່ລະ ຕົ້ມວ່າເລີ. ອໍ ເຢີ ກຳເອີ້ນ ເຢີ ກຳເອີ້ນ ກຳເອີ້ນແມ່ບໍ່. ເພິ່ນຖາມເຮົາກິນບໍ່ນ້ຳຊານີ້. ເອົາໂລດ ເອົາໂລດ ຕາມສະບາຍ. ນ້ຳທີ່ເພິ່ນໃສ່ ໜ້າຈະເປັນໃບຊາ ຫຼືວ່າຈະເປັນໃບອັນອື່ນທີ່ສາມາດຕົ້ມໄດ້ ເພື່ອຈະປັບລົດຊາດຂອງນ້ຳໃຫ້ມັນແຊບກວ່າເກົ່າ. ຖ້າວ່າເຮົາຕົ້ມແບບນ້ຳສະອາດແບບນັ້ນເລີຍ ກະລົດຊາດອາດຈະຈືດໆຈາງໆ ແຕ່ວ່າເພິ່ນກະຊິໃສ່ແບບ ເຂົາຊິເອີ້ນວ່າແບບສະໝຸນໄພຫຍັງສັກຢ່າງປະມານນີ້ ກະລົດຊາດມັນກະຊິປ່ຽນ ມັນຊິແຊບກວ່າເກົ່າ. ນີ້ ສຸດຍອດ. ເອົາມາລະໄດ້ໂຍດເອົາໄປແອແລເນາະ ມາໂຍດຕະບໍ່. ໂອ້ ໄມ້ທີ່ເພິ່ນຕັດ ໄມ້ໄຜ່ອັນນີ້ ເພິ່ນຊິເຮັດສວນ ສວນຜັກແບບນີ້. ນີ້ ອັນນີ້ຈະເປັນສວນຂອງຊາວບ້ານເພິ່ນຢູ່ຕໍ່ໜ້າບ້ານເນາະ ແຕ່ວ່າເພິ່ນກໍຊິເຮັດບ່ອນອື່ນ. ນີ້ເພິ່ນເອົາມາ ອັນນີ້ຄືຟືນເພິ່ນຕັດ. ນີ້ ເອົາ ເກັບລາຍລະອຽດໃຫ້ທຸກຄົນໄດ້ຮັບຊົມວິຖີຊີວິດໝູ່ບ້ານເຮົາ. ນີ້ ແຜ່ນແສງໂຊລາເຊວ. ໂອ້ ເພິ່ນເອົາຂຶ້ນເຮືອນຫຼັງໃຫຍ່ພຸ້ນແຫຼະ. ຕົວນີ້ຈະເປັນເຮືອນຄົວເດ້ເນາະ ແລ້ວກໍນັ້ນຈະເປັນເຮືອນຫຼັງໃຫຍ່. ພາທີມງານເພິ່ນມາ ພໍດີມື້ນີ້ທີມງານເພິ່ນກໍມີເຂົ້າໜົມເນາະ. ເອົາ ເທື່ອກ່ອນນີ້ເຮົາມາຜູ້ດຽວ ບັດນີ້ພາບ່າວໂນດ ແລ້ວກໍຄຸຍຄົນລັອກແລັກ ມາສຳຜັດບັນຍາກາດ. ເພິ່ນເຫັນເຮົາອັບລົງແລ້ວວ່າ ເພິ່ນວ່າຢາກມາສຳຜັດໂດຍຕົວເອງເນາະ. ບາດນີ້ເພິ່ນກໍຊິເຫັນເນາະ ເຮືອນຊານບ້ານແປ້ນຂອງເຂົາເຈົ້າ. ນີ້ ມີຫຼັງຄາທີ່ມຸງຫຍ້າ ມີຫຼັງຄາທີ່ໃສ່ສັງກະສີ ແລ້ວກະເບື້ອງ. ກໍເຕີງັດເດີເນາະ ເລະ ຫຼືບໍ່ງັດ? ງັດອັນເຕີຍ ທາງນ້ຳເນາະ ກິງັດເລະ. ນີ້ບໍ່ກິງັດເນາະ ນີ້ມາບໍ່ກິງັດ. ເປີດເດີ ເດບ ໂອ້ ເອຕັດນັ້ນແຫຼະ ບໍ່ຮືອົງ. ອໍ ມາທາງນ້ຳກໍກ່ຽວມາງັດແລ້ວ ຕໍ່ແຕ່ຊອກໃຫ້ເລະ ເລະ ເລະງັດ. ໂອ້ ຊອກລົງໂດຍ ເວຕຶງ ເລີ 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 ເຮົາຖາມ ບໍ່ຕຶງ ບານເລະງັດ. ເຮົາຖາມປູ່ເພິ່ນ ເຮົາຖາມວ່ານ້ຳຕົວນີ້ເຄີຍບົກບໍ່ ແລະມັນຊິບົກບໍ່ ມັນບໍ່ໄຫຼບໍ່? ກະພໍ່ເພິ່ນວ່າ ຖ້າຊິເວົ້າເລື່ອງບົກ ນ້ຳຫ້ວຍມັນກະໄຫຼຕະຫຼອດ ມັນກະຊິບໍ່ບົກ. ຖ້າວ່າຍາມເດືອນ 5 ເດືອນ 6 ເພາະວ່າຝົນຕົກເນາະ ຝົນຕົກໜັກ ເພິ່ນກະຊິປົດທໍ່ ຢ້ານວ່ານ້ຳຊິເອົາໄປ ແລ້ວກະເລີຍນ້ຳມັນກະຊິບໍ່ມາແຫຼະ ປະມານນີ້ແຫຼະ. ແຕ່ວ່າເລື່ອງບົກມັນກະບໍ່ເຄີຍບົກຈັກເທື່ອ. ປູ່ເພິ່ນກຳລັງ ແຈ ລ້າງເນາະ. ແຈກໍຄືຄົມເວົ້າແຫຼະ ຈະເປັນໃບໄມ້ ເພິ່ນຕົ້ມເພື່ອຈະປ່ຽນລົດຊາດນ້ຳ. ໂອ້ ນ້ຳນີ້ເຢັນໆ ທຸກຄົນ. ໂອ້ ອອກເລີຍຕາງານເຈົ້າ. ຕາງານເນາະ ແຕ່ກໍ ໂຍງທັງບໍ່? ໂຍງ ແຕ່ຊະຕິ ແຕ່ເທິງ. ນ້ຳ ເລີ ດອນ ເລີ ຊັດເລີ ເລີ ເລີບົນເລື່ອງຕົງຊັນໆ ເລີ ເລີບົນ ມັນກໍຊິບໍ່ມີຂີ້ເຫຍື້ອເດ້. ພໍ່ເພິ່ນວ່າ ປູ່ເພິ່ນວ່າ ເອົາມາແຕ່ປ່າໄກສຸດເດ້ເນາະ ເອົາມາແຕ່ປ່າທາງພຸ້ນ ດຶງມາແຕ່ພຸ້ນທຸກຄົນເນາະ. ຈະເປັນຂອງໂຄງການເພິ່ນຊ່ວຍເຫຼືອ. ໂຄງການຊ່ວຍເຫຼືອ ເລີ ນີ້ລະ ຂອງລະນາໂຄງການນັ້ນແຫຼະ. ແວລແຮປືດນາໄງຕາ ເອົາເລື່ອງປືດແບບປີໃດຊະ ປືດນາ. ໂອ້ ກໍເລີຍດົກບອນໜຶ່ງ ເລີຍ ຊິເຈາະກໍລາງ ເລີຍ. ໝູ່ບ້ານເພິ່ນນີ້ເຮັດນາຫຼາຍກວ່າເຮັດໄຮ່ ເຮັດໄຮ່ກະບໍ່ງາມປານໃດ ແຕ່ວ່າເພິ່ນວ່າເຮັດນາກະໜ້າຈະໂອເຄກວ່າເຮັດໄຮ່ເດ້ ປະມານນີ້ແຫຼະ. ແທ້ຢວນມົກ. ອໍ ຂ້ອຍຢູ່ອິງປຽນ ຢຳປວງເລີຍ ມອນເກີດວີລະກະເບືອງ ເຈັດເອີຍ ບຸນໂຮມນາງເອີຍ ປໍນັ້ນນະ. ອາລາງ ອາລາງ ເຮົາວ່າເຂົາເຈົ້າຊິປ່ຽນກະເບືອງເນາະ ເຮົາລົມນຳຊາວບ້ານເພິ່ນ ນີ້ ເຮົາເຫັນເຂົາເຈົ້າເກັບຜັກເກັບຫຍ້າຢູ່ນີ້ ພໍດີເຮົາກະລົມເຂົາເຈົ້າວ່າ ເຮົາເຫັນກະເບືອງຢູ່ກອງຕາລາງເຮືອນ ກະອີກບໍ່ດົນໃນບໍ່ຊ້ານີ້ ເຂົາກໍຊິປ່ຽນຈາກມຸງດ້ວຍໃບຕອງຄໍ ຫຼືວ່າເຂົາເອີ້ນໃບອີ່ຫຍັງອັນນີ້ ກາຍມາເປັນກະເບື້ອງ ແລະ ກະເບື້ອງສີຂາວ. ຕໍ່ໄປກໍຊິບໍ່ເຫັນ ກໍຄືແຕ່ກີ້ກໍໜ້າຈະມຸງມັນເປັນແບບຫຍ້າແບບນີ້ເບິດເລີຍທຸກຫຼັງຄາເຮືອນ. ເພິ່ນໜ້າຈະປ່ຽນໃໝ່ໆເລີຍນະເນາະ ຫຼັງຄາທຸກຫຼັງຄານີ້ ທີ່ເຮົາເຫັນມຸງກະເບື້ອງບໍ່ ຊິເປັນມຸງສັງກະສີບໍ່ ຈັ່ງຊີ້. ໂອ້ໂຫ ສຸດຍອດຫຼາຍ ຄວາມມັນງາມ ຄວາມມັນອຸດົມສົມບູນທຳມະຊາດ. ຫຍ້າຂະໜາດຍາມນີ້ກໍຈະເປັນຍາມເດືອນ 4 ເດືອນ 5 ເດືອນ 6 ເດືອນ 7 8 ກໍຈະເປັນຝົນຕົກ ແຕ່ວ່າໃບຫຍ້າຂຽວ ຂຽວງາມໆເລີຍ ເປັນທຳມະຊາດທີ່ສຸດເລີຍໃນການເບິ່ງເຫັນໃນນີ້ເນາະ. ຫາເບິ່ງຍາກແລ້ວ ເຮືອນຄູ່ມື້ນີ້ ຄືຄົມເວົ້າແຫຼະ ກໍບໍ່ແມ່ນວ່າເຂົາເຈົ້າບໍ່ມີ ແຕ່ວ່າເຂົາເຈົ້າມັກແນວນີ້ແຫຼະ ສິ່ງທີ່ແບບມັນເຢັນຄັກເລີຍເນາະ. ບໍ່ຈຳເປັນຕ້ອງເສຍຄ່າໄຟເພື່ອຈະເປີດພັດລົມເປີດແອບໍ່ ແຕ່ວ່າເຮົາເອົາສິ່ງທີ່ເປັນທຳມະຊາດເອົາມາປະຍຸກໃສ່ ກໍຊິເຢັນຄັກ. ທາງລຸ່ມເປັນນາຂອງຊາວບ້ານເພິ່ນເຮັດ. ໂອ້ໂຫ ສຸດຍອດທຸກຄົນ ສຸດຍອດແຮງ. ລົມພັດເຢັນໆ ທຸກຄົນເອີຍ. ໂອ້ຍ ສ່ຳນີ້ລະຄວາມສຸກເຮົາ ໃນການເລາະຊົນນະບົດ ແລະກະມາສຳຜັດບັນຍາກາດ ແລະກະທຳມະຊາດທີ່ບໍລິສຸດ. ໂອ້ ກົກໝາກໄມ້ ບໍ່ແມ່ນວ່າກົກ ແຕ່ຈະເປັນຕົ້ນໄຮເດ້ເນາະ. ຕົ້ນໄມ້ຕົວນີ້ຮົ່ມເຢັນຄັກ ແຕ່ວ່າມັນກະຊິອີກ 4-5 ປີ ຫຼືວ່າ 10 ປີຂ້າງໜ້າ ເຮົາຈະບໍ່ເຫັນແລ້ວເຮືອນຊານບ້ານແປ້ນໃນການມຸງຫຍ້າແບບນີ້ໄດ໋. ອັນນີ້ກໍເຮົາເກັບໄວ້ບັນທຶກໄວ້ ເປັນທີ່ວ່າຊົງຈຳ. ເຮົາຈະເຫັນລູກຫຼານເຮົາເມື່ອເຂົາໃຫຍ່ມາ ເຂົາຈະບໍ່ເຄີຍເຫັນຄຳວ່າໃບຕອງຄໍ. ແຕ່ກີ້ບ້ານຄົມກໍມຸງແບບນີ້ຄືກັນ ແຕ່ວ່າເມື່ອຄົມເຕີບໂຕ ຄົມໃຫຍ່ມາແລ້ວກໍບໍ່ເຄີຍເຫັນ ໄດ້ຍິນແຕ່ພໍ່ແມ່ເວົ້າ ແລ້ວຄົມກໍຢາກເບິ່ງດ້ວຍຕົວເອງຄືກັນເດ້ ແລະ ບັດນີ້ຄົມກໍໄດ້ເຫັນທີ່ໝູ່ບ້ານແຫ່ງນີ້ທີ່ວ່າຍັງມີໃຫ້ເຫັນ. ໂອ້ ຂໍຂອບອົກຂອບໃຈຫຼາຍໆທີ່ຍັງເຫັນແບບການມຸງຫຍ້າແບບນີ້ເນາະ ທີ່ໝູ່ບ້ານແຫ່ງນີ້ເພິ່ນຍັງເກັບໄວ້. ຂອບອົກຂອບໃຈເພິ່ນຫຼາຍໆ. ສ່ວນຫຼາຍເຮົາກໍຊິໄດ້ເຫັນແຕ່ ແຕ່ລະເມືອງກໍຊິມີ ເພິ່ນເຮັດຕູບ ເພິ່ນເຮັດເຮືອນແບບນີ້ ແລ້ວກໍມຸງຫຍ້າ ແລ້ວກໍເພິ່ນເກັບໄວ້ເປັນທີ່ລະນຶກ ຫຼືວ່າເອກະລັກຂອງຊົນເຜົ່າປະຈຳເຜົ່າໃນເມືອງນັ້ນ ຫຼືວ່າໃນແຂວງນັ້ນ. ກໍຊິມີແຕ່ລະແຂວງໃນປະເທດລາວເຮົາ ເຂົາຊິເກັບ ເຂົາຊິຮັກສາໄວ້ ບໍ່ໃຫ້ມັນສູນເສຍເຮືອນແບບນີ້ເນາະ. ກໍຍັງໃຫ້ເຫັນໄດ໋ ອັນນີ້ກໍຄວາມຈິງ. ບໍ່ວ່າເຮົາຈະໄປດາກຈຶງ ໄປກະລຶມ ເຮົາກໍຊິເຫັນເນາະ ເຮືອນແບບນີ້. ແລ້ວກໍເມືອງສະໝວຍ ເຮົາກໍ ຖ້າເຮົາໄປຢູ່ ເຮົາໄປທ່ຽວເມືອງສະໝວຍ ເຮົາກໍຊິເຫັນເຮືອນທີ່ເຂົາເຈົ້າເຮັດເອກະລັກໄວ້ຂອງຊົນເຜົ່າປະໂກະ ຊົນເຜົ່າກະໂດ ເຮືອນແບບນີ້ລະ. ແຕ່ວ່າອັນນີ້ເຮົາໄປເຂດຊົນນະບົດ ເຮົາກໍຈະໄດ້ເຫັນເລີຍ ເພິ່ນຍັງເກັບຮັກສາໄວ້. ຕົວຢ່າງຄືເຮືອນປູ່ເພິ່ນຫຼັງລຸ່ມພຸ້ນ ແທ້ຈິງເຮືອນເພິ່ນຢູ່ຄູ່ມື້ກໍຢູ່ເທິງຫັ້ນເນາະ ເຮືອນຮັບແຂກຄົນຢູ່ຫັ້ນ ຕົວນັ້ນກໍຈະເປັນເຮືອນຄົວ ເພິ່ນກໍຍັງເກັບຮັກສາໄວ້. ໂອ້ ສຸດຍອດຫຼາຍ ປະທັບໃຈຫຼາຍມາບ້ານເພິ່ນເນາະ ແລ້ວກໍຮັບສຳຜັດບັນຍາກາດບໍລິສຸດ ບັນຍາກາດທີ່ສວຍງາມຫຼາຍ. ຕອນນີ້ກໍຈະເປັນຕອນທ່ຽງແດ່ເນາະ 11 ໂມງ 12 ໂມງ. ເດັກໆເຂົາມີຄວາມສຸກ. ເອົາ ທຸກຄົນ ເອົາ ຜົມກາບຂໍຂອບອົກຂອບໃຈທຸກຄົນຫຼາຍໆ ຈາກໃຈຈິງ ທີ່ສະຫຼະເວລາໂອກາດຂອງພີ່ນ້ອງມາເບິ່ງວິຖີຊີວິດ ຫຼື ການຖ່າຍທຳຂອງຄົມຊົນເຜົ່າກະດໍທີ່ບ້ານລະເລາະ ເມືອງສະໝວຍ ແຂວງສາລະວັນ. ບ້ານນີ້ກໍມີຫຼາຍຄອບຄົວ ແຕ່ວ່າສິ່ງທີ່ຄົມຊື່ນຊົມ ແລະ ກໍຊອບ ແລະ ມັກ ກໍຄືຄອບຄົວທີ່ຍັງເຫັນມຸງຫຍ້າແບບນີ້ ເຮັດໃຫ້ຄົມລະນຶກ ແລະ ກໍຍ້ອນຫຼັງ ແລະ ຄິດຮອດ ແລະ ກໍສິ່ງທີ່ຄົມເຄີຍຄິດ ແລະ ຈິນຕະນາການເນາະ ວ່າເຮືອນຊານບ້ານແປນທີ່ປູ່ຍ່າພໍ່ແມ່ຄົມເວົ້າແຕ່ກີ້ເຄີຍມີແບບນີ້ແບບນັ້ນ ແລະ ຄົມເຄີຍຄິດ ແລະ ຈິນຕະນາການໃນຄວາມຄິດ ແລະ ບັດນີ້ຄົມໄດ້ເຫັນກັບໜ້າກັບຕາເລີຍເນາະ. ກະຕົວນີ້ແຫຼະ ຄົມກໍເລີຍ ໂອ້ ສຸດຍອດຫຼາຍ ບໍ່ຮູ້ຊິອະທິບາຍແນວໃດ ຄວາມມັນຄັກ. ບາງຄົນກໍເຄີຍມີເຮືອນແຕ່ກີ້ແຕ່ເກົ່າເນາະ ກະເມື່ອໄດ້ເບິ່ງໄດ້ເຫັນໃນຄລິບນີ້ກໍເຮັດໃຫ້ຄິດຮອດໃນຍຸກເນາະ ຍ້ອນຍຸກແຕ່ກີ້ນະ ປະມານນີ້ທຸກຄົນເອີຍ. ກໍຂໍຂອບອົກຂອບໃຈທຸກຄົນຫຼາຍໆ ຂໍໃຫ້ທຸກຄົນນັ້ນຢູ່ດີມີແຮງ ໃຫ້ທຸກຄົນນັ້ນລ່ຳລວຍ ໃຫ້ໂຊກໃຫ້ໝານ ໄປທາງໃດຂໍໃຫ້ພົບສິ່ງທີ່ດີເນາະ ໃຫ້ເງິນຄຳລ່ຳລວຍໃຫ້ທຸກບ້ານທຸກຄົນເລີຍເນາະ. ເອົາ ສຳລັບຄລິບນີ້ກໍຂໍສິ້ນສຸດພຽງເທົ່ານີ້ ເອົາໄວ້ພົບວິດີໂອຖັດໄປເນາະ.